ໜ້າຕາສົດໃສພີ່ນ້ອງເນາະ. ຈະໄດ້ພາລະກິດແລກ 4 ເດືອນ ຮູ້ສຶກ ດີໃຈແຮງ ພູມໃຈ ພູມໃຈ. ເບິດຕິສ່ຳນີ້ ຫຼາຍແຕ່ເວົ້າພາສາລາວບໍ່ຄ່ອຍເປັນ. ແມ່ນ ເຕັມທີ່ ເຕັມທີ່ ຊ່ອຍເຫຼືອນ້ອງດື່ມ ພີ່ນ້ອງ. ແຕ່ບ່າວຈິບກໍຊ່ວຍນຳແດ່ ແນ່ ຊ່ວຍນຳຈິດນຳໃຈໄປນຳແດ່. ໃຫ້ນ້ອງດື່ມກິນເຂົ້າຫຼາຍໆ ວ່າໂຕໃຫຍ່ໆ ຮູ້ຈັກໃຈບ່າວຈິບອີກ. ເພາະວ່າອ້າຍເພິ່ນກໍຕິດຕາມເຮົາມາຕະຫຼອດນະ ເພິ່ນກໍ FC ແດ່ ແມ່ນ ຄັນບໍ່ແມ່ນ FC ເພິ່ນກໍບໍ່ເຮັດດອກຈ້າງສ່ຳນີ້ນະ ເພິ່ນວ່ານະ. ອີກຢ່າງກໍອີ່ຕົນນ້ອງດື່ມແດ່ໜ້ອຍໜຶ່ງ ຕົ້ນກັນ ແມ່ນ ຊ່ອຍກັນ ຊ່ອຍກັນ ຊ່ອຍກັນ. ອັນນີ້ລາຄາຊ່ອຍກັນແລ້ວນີ້ ແມ່ນ ຊ່ອຍກັນ. ປົກກະຕິເຂົາກໍເອົາ 16 17 ລ້ານບາງທີ. ອັນນີ້ວ່າ ຄັນວ່າຜິດພາດອັນໃດອັນໜຶ່ງກໍບໍ່ວ່າກັນເດີ ວ່າຂໍໂທດຂໍອະໄພລ່ວງໜ້າກ່ອນເນາະ. ເນາະ. ກາບສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວແລະກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາກັບທີມງານຄືເກົ່າ ບ່າວຕູນ ສະບາຍດີເດີ ໂດຍ ບ່າວນົງກັບບ່າວໂກກໍຢູ່ໃນແຫຼະພີ່ນ້ອງເນາະ. ມື້ນີ້ກໍມາທຳພາລະກິດເນາະ ພາລະກິດທຳອິດຂອງການສ້າງເຮືອນນ້ອງດື່ມນະພີ່ນ້ອງ. ຄືບໜ້າເປັນຈັ່ງໃດ ບ່າວຈິບຊິໄປອັບເດດເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ມີແຕ່ວ່າໄປເບິ່ງນຳກັນເລີຍພີ່ນ້ອງເນາະ ໄປ. ສະບາຍດີບ່າວໂກ ສະບາຍດີ ສະບາຍດີນາຍຊ່າງເພິ່ນ. ຍັງຖາມຢູ່ເນາະ ແຕ່ວ່າຍັງກົກໄມ້ຢູ່ ສຽງຢາກໄດ້ຍິນແດ່. ແຕ່ວ່າຊິອັບເດດນີ້ກ່ອນ ກິນນ້ຳສົ້ມກ່ອນເດີ. ສະບາຍດີກ້ອງແດ່ອ້າຍ. ສະບາຍດີ. ຊ່າງຄິດວ່າຊິເຮັດຫຍັງມື້ນີ້? ປັບເສົາ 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 ໃຫ້ມັນສະເໝີ. ໂອ້ ໂຕໃດມັນບໍ່ເຊີກໍປາດຕໍ່ອີກ. ໂອ້ ປາດໃຫ້ມັນເຊີ ໃຫ້ມັນສະເໝີແລ້ວກໍເນາະ ເພາະວ່າເສົາເຮົາມັນກໍບໍ່ໄດ້ຕາມມາດຕະຖານ. ເຮົາປະດົນມັນກໍກົດ ມັນກໍເດ້ງເນາະ. ແລ້ວເຮົາກໍໄດ້ປັບໃໝ່ ປາດອອກ ໂຕໃດມັນອັນນັ້ນກໍໄດ້ເນາະ. ລຳບາກເນາະ ແນ່ນອນ ແຕ່ວ່າສູ້ເນາະ ສູ້ ມື້ນີ້ກໍວ່າຊິມາອັບເດດເຮືອນນ້ອງດື່ມ ແລ້ວກໍຊິມາຫານ້ອງດື່ມ. ເຈົ້າ ໂອ້ ເປັນຈັ່ງໃດ ຍັງຄິດຮອດນ້ອງດື່ມຄືເກົ່າຢູ່ຕິ? ເອົ້າ ເບິ່ງຄລິບຢູ່ບໍ່? ເບິ່ງຄລິບຢູ່ໃດ໋. ໂອ້ ໂທ້ ຄິດຮອດນ້ອງດື່ມ ມາຢາມນ້ອງດື່ມ ແລ້ວກໍມາອັບເດດເຮືອນ ແລ້ວກໍປະມານນີ້ແຫຼະ ເຮົາກໍມາເບິ່ງນີ້ແຫຼະ ນີ້. ສະບາຍດີເດີ ສະບາຍດີ ຊ່າງກົບ ໂອ້ ຊ່າງກົບໃໝ່ພີ່ນ້ອງ. ໂດຍ ໂດຍ ນ້ອງດື່ມອັນນີ້ນະ. ສະບາຍດີເບິດສູ່ຄົນ. ເວົ້າດັງໆແດ່. ສະບາຍດີເບິດສູ່ຄົນ FC ອ້າຍເຈັບ. ໂດຍ ໂດຍ ມາ ຊິຍ່າງໄປຫາໃກ້ໆກ່ອນ. ໜ້າຕາສົດໃສພີ່ນ້ອງເນາະ. ຈະໄດ້ພາລະກິດແລກ 4 ເດືອນ ຮູ້ສຶກ ດີໃຈແຮງ ພູມໃຈ ພູມໃຈ. ເບິດຕິສ່ຳນີ້ ຫຼາຍແຕ່ເວົ້າພາສາລາວບໍ່ຄ່ອຍເປັນ. ໄປ ເຮົາຍ່າງໄປທາງຫຼັງເຮືອນກ່ອນ ໄປ ໄປຄຸຍກັນຢູ່ເຮືອນກ່ອນ ຄຸຍກັນຢູ່ຫັ້ນ ເພາະວ່າຢູ່ນີ້ສຽງລົບກວນພີ່ນ້ອງເນາະ. ກຳລັງກົບໃໝ່ພີ່ນ້ອງ. ນ້ອງດື່ມຍ່າງເລີຍພີ່ນ້ອງ. ບໍ່ຮູ້ວ່ານ້ອງດື່ມຄິດອີ່ຫຍັງຕອນນີ້ພີ່ນ້ອງ. ນ້ອງດື່ມ ຕ້ອງແປງໃໝ່ພີ່ນ້ອງ. ບ່ອນໃດມັນຄົດ ເພາະວ່າມັນໂນນ ປັບເລື່ອຍພີ່ນ້ອງ ໃຫ້ມັນຕົງ. ສະບາຍດີ ສະບາຍດີນ້ອງເດັ່ນ. ເລີ່ມຕົ້ນພີ່ນ້ອງ ກົບໃໝ່ ສຳຊາຊິແລ້ວບໍ່ແມ່ນເລື່ອງງ່າຍພີ່ນ້ອງ. ສຳຊາຊິໄດ້ເຮືອນຫຼັງໜຶ່ງ ມັນຕ້ອງເຮັດຫຼາຍຂັ້ນຕອນພີ່ນ້ອງ. ເລີຍເນາະ ເມື່ອຍບໍ່? ບໍ່. ເຮັດຫຍັງແດ່ມື້ນີ້? ຊັກຜ້າຫົ່ມ ຊັກຜ້າ ຊັກເຄື່ອງ. ໂດຍ. ບັດນີ້ເດ້ ບໍ່ໄດ້ຊ່ອຍບໍ່? ຊ່າງຫຍັງບໍ່ໄດ້ຊ່ອຍບໍ່? ຊ່ອຍເຮັດຂອງກິນ. ຂອງກິນ. ແມ່ນ. ຂອງກິນຫຍັງ? ຂົ້ວໄຂ່ກັບປາປ໋ອງ. ປາປ໋ອງ ໄດ້ມາແຕ່ໃສ? ຂອງອ້າຍ ນ້າບ່າວນີ້ແຫຼະມາໃຫ້. ໃຜລະ? ນ້າບ່າວອານົງ ອ້າຍຕູນ ອ້າຍເຈັບ. ຮ້ອນອີ່ຫຼີ. ຮ້ອນບໍ່? ໂດຍ. ຮ້ອນຫຼາຍເນາະ. ຊ່າງເພິ່ນວ່າເຮັດຫຍັງແດ່ມື້ນີ້ນີ້ ເພິ່ນໄດ້ບອກບໍ່? ວ່າເຮັດອັນນີ້ຍັງບໍ່ໄດ້ບອກວ່າເຮັດຫຍັງນີ້. ກົບໄມ້. ເອົ້າ ບໍ່ ເວົ້າພາສາລາວບໍ່ຄ່ອຍເປັນ. ເວົ້າພາສາລາວບໍ່ຄ່ອຍເປັນ. ດີໃຈ ດີໃຈ ດີໃຈບໍ່? ໂດຍ. ທີ່ໄດ້ເຫັນອ້າຍນະ. ດີໃຈ. ຮ້ອນຫຼາຍພີ່ນ້ອງ. ເລີ່ມມື້ນີ້ເນາະ. ໂດຍ. ເລີ່ມ ຄິດວ່າຊິແລ້ວຢູ່ບໍ່? ບໍ່ຮູ້. ເອົາແນວນີ້ຊະ ຄິດວ່າແບບເຮືອນນ້ອງນີ້ງາມຫຼືບໍ່ງາມ? ຄິດວ່າ ເອົາ ຄິດໃນໃຈ ຄິດວ່າງາມບໍ່? ງາມ. ເຮືອນນ້ອຍໆກັບເຮືອນນ້ອງນີ້ ຄິດວ່າເຮືອນຫຼັງໃດຊິງາມກວ່າກັນ? ງາມເຮືອນນ້ອງ. ງາມ ງາມສ່ຳນ້ອງນັ້ນແຫຼະ ເຂົາຊິເຮັດໃຫ້ງາມ ງາມສ່ຳເຈົ້າເດີນ້ອງເດີ. ບາງທີນ້ອງມີແຟນເດ້ ໃຫ້ແຟນມາຢູ່ນຳ. ບໍ່ມີ FC ເຂົາເບິ່ງໄດ໋ ບາງທີມີ. ບໍ່ມີ ບໍ່ມີແຟນ. ບໍ່ມີ. ໄຮ້ສາລະແດ່ພີ່ນ້ອງ ໄຮ້ສາລະໜ້ອຍໜຶ່ງ ເພື່ອໃຫ້ນ້ອງມີຄວາມສຸກພີ່ນ້ອງ. ປະມານນີ້ເດ້ພີ່ນ້ອງ. ຄິດວ່າແລ້ວບໍ່ອ້າຍ? ອັນນີ້ບໍ່? ແມ່ນ ກົບໄມ້ນີ້ນະ. ບໍ່ແລ້ວມື້ນີ້. ກົບໄມ້ນີ້ເດ້. ແມ່ນ ໂດຍ. ບໍ່ແລ້ວບໍ່? ບໍ່ແລ້ວ. ມັນຍາກປານນັ້ນບໍ່? ຢາກອັນນ່າ ເພາະວ່າໄມ້ມັນເດັ່ງຫຼາຍ ມັນຄົດຫຼາຍ. ມັນຄົດຫຼາຍບໍ່? ແມ່ນ. ຍາກໜ້ອຍໜຶ່ງເນາະ. ຍາກໜ້ອຍໜຶ່ງ. ບໍ່ແມ່ນໜ້ອຍໜຶ່ງເລີຍ ຄັນບໍ່ແລ້ວມື້ໜຶ່ງນີ້ ຍາກຫຼາຍເຕີບເນາະ. ເອົາປະມານວ່າ ເຮົານີ້ປະມານສອງມື້ນີ້ແຫຼະ. ສອງມື້ບໍ່? ເພາະວ່າກົບເຮົາມີເຄື່ອງດຽວ. ໂອ້ ເຮົາຊິໃຊ້ໄຟຫຼາຍ ເພາະວ່າສາຍມັນໜ້ອຍອີກ. ໂອ້ ຢ້ານມັນຊັອດ. ໃສ່ສ່ຳວ່າມັນພໍດີຂອງມັນ. ກົບໃຫ້ງາມເລີຍອ້າຍ. ໂດຍ. ໃຫ້ງາມ ແບບວ່າຊ່າງເຄີຍເຮັດງາມສ່ຳໃດ ໃຫ້ງາມກວ່ານັ້ນອີກ 10 ເທົ່າຊັ້ນຊະ. ບໍ່ຮູ້ ເອົາໝົດຄວາມສາມາດຕົວເອງນີ້ແຫຼະ ວ່າຈັ່ງຊັ້ນຊະເນາະ. ເຮົາກໍບໍ່ວ່າມັນຊິງາມກວ່າໝູ່ ເຮົາກໍເຮັດສຸດຄວາມສາມາດແຫຼະ. ຄັນວ່າມັນບໍ່ງາມ ເຮົາກໍຍອມ. ອັນນີ້ເຮົາກໍຢາກອັນນ່າ ເວົ້າລ່ວງໜ້າເນາະ ຖ້າວ່າຄັນວ່າເຮັດຜິດພາດອັນໃດ ກໍຂໍໂທດຂໍອະໄພລ່ວງໜ້າກ່ອນ ທາງທີມງານຫຍັງກໍຢ່າເດີ ຢ່ານະ ໂດຍ ໂດຍ ຕຳໜິຕິຊົມກັນໄດ້ ບໍ່ເປັນຫຍັງ. ແມ່ນໆ ເພາະວ່າເຮົາກໍເອົາຄົນໃນບ້ານແດ່ ເພາະວ່າບາງທີບ່ອນນີ້ເຮົາບໍ່ມັກ ເຮົາກໍຢາກໃຫ້ຊ່າງແກ້ໄຂອີກແບບນັ້ນນະ ໂດຍ ມັນຈຶ່ງເວົ້າກັນງ່າຍຫັ້ນນະ ໂດຍ ເລື່ອງໜັງສືສັນຍາເຮັດນີ້ນັ້ນບໍ່ມີດອກ ແຖວນີ້ນີ້ບໍ່ມີ ບໍ່ໄດ້ເຮັດດອກ ມີແຕ່ວ່າເວົ້າກັນງ່າຍຢູ່. ເວົ້າແຕ່ຄວາມເສຍໃຈ ໄວ້ເນື້ອເຊື່ອໃຈກັນ ເສຍໃຈກັນ. ປະມານນັ້ນ ເມື່ອຍຢູ່ບໍ່? ໂອ້ ກໍຄັນບໍ່ເມື່ອຍກໍແມ່ນບໍ່ໄດ້ເຮັດວຽກ ຄັນເຮັດວຽກມັນກໍເມື່ອຍຈັກໜ້ອຍ. ແມ່ນໆ ນີ້ ຍ້າຍເບິ່ງນີ້ກ່ອນ ໂດຍໆ ມັນຢາກມືດເດີ. ຄິດວ່ານີ້ສ້າງເຮືອນນີ້ໃຊ້ເວລາເທົ່າໃດ? ຕົວນີ້ບໍ່ຮູ້ຄືກັນເດີ ບໍ່ຮູ້ວ່າຊິໃຊ້ເວລາເທົ່າໃດ ເຮົາກໍ ຕາມທີ່ຊ່າງເຄີຍເຮັດມານະ. ຕາມເຄີຍເຮັດມາກໍເຮົາກໍບໍ່ໄດ້ຄຳນວນປະມານວ່າ ຄັນວ່າສູງສຸດກໍແມ່ນ ເດືອນໜຶ່ງ 20 ປາຍວັນ ບໍ່ຮອດເດືອນນະ. ເອົາສ່ຳນັ້ນແຫຼະເນາະ ບໍ່ ເຮົາກໍເວົ້າໄປລ່ວງໜ້າກ່ອນ. ແມ່ນໆ ບາງທີເຈັບໄຂ້ໄອໜາວເດ້ ເຮົາ ໂດຍໆ ເວົ້າໄປລ່ວງໜ້າປະມານວ່າເດືອນໜຶ່ງຊະ ຈັ່ງໃດນ້ອງດື່ມກໍຄືຊິໄດ້ນັ່ງຢູ່ນີ້ເນາະ ແມ່ນ ເຮືອນຫຼັງນີ້ແຫຼະ. ແມ່ນ ເຕັມທີ່ ເຕັມທີ່ ຊ່ວຍເຫຼືອນ້ອງດື່ມ ພີ່ນ້ອງ. ແຕ່ບ່າວຈິບກໍຊ່ວຍນຳແດ່ ແມ່ນ ຊ່ວຍນຳຈິດນຳໃຈໄປນຳແດ່. ໃຫ້ນ້ອງດື່ມກິນເຂົ້າຫຼາຍໆ ວ່າໂຕໃຫຍ່ໆ ຮູ້ຈັກໃຈບ່າວຈິບອີກ. ເພາະວ່າອ້າຍເພິ່ນກໍຕິດຕາມເຮົາມາຕະຫຼອດນະ ເພິ່ນກໍ FC ແດ່. ແມ່ນ ຄັນບໍ່ແມ່ນ FC ເພິ່ນກໍບໍ່ເຮັດດອກຈ້າງສ່ຳນີ້ນະ ເພິ່ນວ່ານະ. ອີກຢ່າງກໍອີ່ຕົນນ້ອງດື່ມແດ່ໜ້ອຍໜຶ່ງ. ແມ່ນ ຕົ້ນກັນ ແມ່ນ ຊ່ອຍກັນ ຊ່ອຍກັນ ຊ່ອຍກັນ. ອັນນີ້ລາຄາຊ່ອຍກັນແລ້ວນີ້. ແມ່ນ ຊ່ອຍກັນ ປົກກະຕິເຂົາກໍເອົາ 16 17 ລ້ານບາງທີ. ອັນນີ້ວ່າຄັນວ່າຜິດພາດອັນໃດອັນໜຶ່ງກໍບໍ່ວ່າກັນເດີ ວ່າຂໍໂທດຂໍອະໄພລ່ວງໜ້າກ່ອນເນາະ ເຮັດສ່ຳເຮົາເຄີຍເຮັດຫັ້ນແຫຼະ. ແມ່ນ ຊ່າງເພິ່ນກໍມີປະສົບການຢູ່ນະ ເຮັດເຮືອນ ແຕ່ວ່າໂມເດີນນີ້ກໍບໍ່ໝັ້ນໃຈ ແຕ່ວ່າກໍເຮັດເປັນຢູ່ ເປັນຢູ່ຕິໂມເດີນ ມັນງ່າຍຢູ່ໂມເດີນ. ກໍຄືຊິເປັນຢູ່ດອກ ຄັນວ່າບໍ່ເປັນກໍຈັ່ງວ່າກັນໃໝ່. ກໍເຮັດຄ່ອຍໆເຮັດໄປນີ້ແຫຼະ ໃຊ້ເວລາດົນກໍຢ່າ. ເນາະ ເບິ່ງກ່ອນ. ສາມຄົນບໍ່? ໂດຍ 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 ສາມຄົນ ເຮັດສາມຄົນເນາະ. ຢູ່ກັບບ້ານນີ້ແຫຼະ. ອັນນັ້ນອ້າຍເວົ້າພາສາຫຍັງອ້າຍ? ເວົ້າພາສາລັກ. ພາສາລັກ. ໂດຍ. ກິນເຂົ້າ. ຈາປາຍ. ຈ່ອງປາຍ. ຈ່ອງປາຍກໍຖືກ ແຕ່ວ່າບ້ານເຮົານີ້ຊື່ວ່າຈາປາຍ ຖ້າວ່າທາງບ້ານຈຸງຮຸງໃຕ້ອີ່ຫຍັງຫັ້ນ ເຂົາເອີ້ນວ່າຈ່ອງປາຍ. ອີງຕາມເຮົາຊິເອີ້ນຈັ່ງໃດກໍຖືກ. ໄດ້ ໄດ້ ເລີ່ມໄຮ້ສາລະແລ້ວພີ່ນ້ອງ ຖາມເລື່ອງກິນເຂົ້າກິນນ້ຳ. ໂດຍ ໂດຍ ເອົາ ເລີ່ມເຮັດວຽກເລີຍ. ເອົາ ຂອບໃຈຫຼາຍໆເດີ ໂດຍ ໂດຍ ໂດຍ. ເຮັດຫຍັງຢູ່ອະ? ເຮັດວຽກ ປັບເສົາ ປັບ ໄດ້ແລ້ວ ແປະໝ່ອງກາງອະ ເພາະວ່າເສົາມັນບໍ່ຊື່ເນາະ. ເຈົ້າ ເສົາບໍ່ຊື່ເດີ ເສົາບໍ່ຊື່ ເສົາບໍ່ຊື່ ເຮົາກໍ ຈະເປັນໄດ້ປັບ ໃໝ່ເນາະ ເພາະວ່ານ້ອງດື່ມເພິ່ນສັ່ງເສົາບໍ່ງາມ ມາເອົາຈັ່ງຊີ້. ໂອ້ ບໍ່ເຫັນ ມາ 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 ເອົາອີກ ເອົາ ຂຶ້ນຄັກໆເດີ ປຶບ ໂອເຄ ໄດ້ແລ້ວບໍ່? ໂອເຄ ເອົາ ປະມານນັ້ນ ເນາະ. ແມ່ນໆ ຊ່າງໂອເຄຢູ່ ຊ່າງມາດຕະຖານສູງ ແບບວ່າມີຫຍັງມີຫຍັງແບບປັບເບິດ ປັບເບິດ ໃຫ້ມັນງາມ ສ່ຳທີ່ເຮັດໄດ້ຫັ້ນນະ. ແມ່ນໆ ເພິ່ນວ່າກະຕົວເອງຊິເຮັດສຸດຄວາມສາມາດ ເພິ່ນວ່າ ເລື່ອງງາມບໍ່ງາມອັນນີ້ໄວ້ທີຫຼັງ. ແມ່ນ ແຕ່ວ່າເພິ່ນຊິເຮັດເຕັມທີ່ເລີຍ. ແຕ່ວ່າຕອນເຮັດຕ້ອງເຮັດສຸດຄວາມສາມາດ ສຸດຄວາມສາມາດ. ຈັ່ງໃດກໍເປັນກຳລັງໃຈໃຫ້ເດີ. ໂອເຄ ຢ້ຽມໆ ສຸດຍອດ ສຸດຍອດເລີຍ. ຈັກເທ່ບໍ່ຈັກ ຈັກ ຈັກຊໍເລີຍ ແນ່ ຈັກຊໍພີ່ນ້ອງເອີຍເນາະ. ສູ້ໆ ສູ້ໆ. ບໍ່ແລ້ວຄັກໆເລີຍພີ່ນ້ອງ. ເມື່ອກີ້ກະມາຖາມຊ່າງນະ. ແມ່ນ ຊ່າງເພິ່ນກະຕັ້ງໃຈເລີຍພີ່ນ້ອງ. ແມ່ນ ເພິ່ນຕັ້ງໃຈເຮັດ. ແຕ່ວ່າຕອນນີ້ກະມາຫານ້ອງເດີມອີກ ມາຖາມຄວາມຮູ້ສຶກຂອງນ້ອງເດີມ. ແມ່ນ ກະບໍ່ມີຫຍັງຫຼາຍ ເພາະວ່າທີມງານເຮົາກໍເຕັມທີ່ມາຫານ້ອງເດີມຕະຫຼອດນະ. ບາງມື້ບ່າວເຈັບກໍບໍ່ໄດ້ມາ ມີແຕ່ວ່າສອງມື້ມາເທື່ອໜຶ່ງວ່າຊັ້ນຊະ. ຄັນຊິມາຄູ່ມື້ກໍ ໂອ້ ມັນເກີນໄປພີ່ນ້ອງເນາະ. ນ້ອງເດີມຊິບໍ່ວ່າເອົາບໍ່ເນາະ? ແມ່ນ ມາຄູ່ມື້ນະ. ເອົ້າ ຮູ້ສຶກຈັ່ງໃດແດ່ເດີມ ນ້ອງເດີມ ທີ່ແບບທາງອ້າຍຊ່າງເພິ່ນກໍເລີ່ມເຮັດເຮືອນເຮັດຊານແລ້ວ ຮູ້ສຶກຈັ່ງໃດແດ່ນີ້? ຮູ້ສຶກດີໃຈ ແລ້ວກໍດີໃຈແຮງ. ດີໃຈນະ. ສົດຊື່ນແຈ່ມໃສ. ສົດຊື່ນນະ ຍິ້ມຕະຫຼອດນະ. ຍິ້ມ ຍິ້ມ ຍິ້ມໄດ້ ຍິ້ມ ຍິ້ມເລີຍ ຍິ້ມແບບ ຍິ້ມກວ້າງໆເລີຍນີ້. ແບບຫົວບໍ່? ລອງຫົວເບິ່ງ ແບບຫົວແບບສະໃຈນະ. ໄດ້ບໍ່? ໂອເຄ. ແບບ FC ເພິ່ນບໍ່ຢາກໃຫ້ນ້ອງເສົ້າ. ແມ່ນ ບໍ່ນະ ແບບ FC ເພິ່ນເບິ່ງ ເພິ່ນວ່າເບິ່ງຍາມໃດນ້ອງເດີມນີ້ແບບເສົ້າໆນະ ຢາກໃຫ້ນ້ອງເດີມແບບຍິ້ມແຍ້ມແຈ່ມໃສນີ້ ເບີກບານຫັ້ນນະ. ເອົ້າ ບ່າວເຈັບມີຫຍັງຊິຖາມນ້ອງເດີມບໍ່? ຖາມ. ບ່າວເຈັບກໍ ໂອເຄເດ້ ດຽວນີ້ນີ້ໂອເຄ ບໍ່ຄືຊ່ວງນັ້ນ. ພັກກ່ອນ. ຊ່ວງນັ້ນມັນບໍ່ໄດ້ນະ. ເອົາພັກກ່ອນພີ່ນ້ອງ. ເມື່ອຍບໍ່? ເມື່ອຍ. ຖາມແດ່ ມື້ອື່ນນີ້ນ້ອງຊິໄປໃສ ຫຼືວ່າຢູ່ນີ້ ຫຼືວ່າມີວຽກມີງານ? ຢູ່ນີ້ ແຕ່ວ່າໄປຫາຂອງກິນ. ມື້ອື່ນ ໄປຫາຂອງກິນ. ໂດຍ. ຂອງກິນອີ່ຫຍັງກະ? ຜັກກູດ. ຜັກກູດ. ພາອ້າຍໄປໄດ້ບໍ່? ອ້າຍຢາກເບິ່ງວ່ານ້ອງຫາແບບໃດນະ ຫາກິນແບບໃດ ແບບ ພວກອ້າຍ. ແມ່ນ ພວກອ້າຍ ພວກອ້າຍນີ້ກັບບ່າວຕູນນີ້ຊິໄປ ໃຫ້ໄປບໍ່? ມື້ອື່ນ ໄປ. ໄປອັບເດດວິຖີຊີວິດຂອງນ້ອງເດີມ. ແມ່ນ ແມ່ນ ແບບວ່າຊີວິດຈິງນີ້ຫາກິນແຕ່ລະມື້ແຕ່ລະເວັນນະ ລາວນີ້ ຕົວຢ່າງວ່າຂອງກິນທີມງານເຮົາເບິດນີ້ນະ ລາວຊິເອົາຫຍັງກິນນະ ຄວາມໝາຍນະ. ແມ່ນ ເຮົາຕ້ອງໄປເບິ່ງຕົວຈິງວ່າລາວຫາຫຍັງແດ່ ລາວກິນຫຍັງແດ່ ແລ້ວກໍຊິໄປກິນເຂົ້ານຳເພິ່ນອີກ. ຕອນມາແຕ່ເຊົ້າເດ້ຊັ້ນ. ແມ່ນ ເຮົາຕ້ອງມາແຕ່ເຊົ້າປະມານ 8 9 ໂມງຊະ ເພາະວ່າບ່າວເຈັບກໍຕື່ນສວຍພີ່ນ້ອງ ກາງຄືນນີ້ບໍ່ນອນ ກໍຕອນເຊົ້ານີ້ຕື່ນສວຍພີ່ນ້ອງ ເພາະວ່າທີມງານເຮົາຕັດຄລິບຫັ້ນນະ ເພາະວ່າເຮົາຕັດຄລິບເຮົາກໍນອນເດິກພີ່ນ້ອງ. ມື້ອື່ນເນາະ. ໂດຍ. ໂດຍ ມື້ອື່ນພາໄປເດີ ກັບ ໂດຍ. ນີ້ແຫຼະ ມື້ອື່ນ ໄປກັບທີມງານ ມື້ອື່ນນະພີ່ນ້ອງ ມື້ອື່ນ. ມີແຕ່ວ່າເຮືອນນ້ອງກະທີມງານເຮົາເລີ່ມເຮັດ ແລ້ວກະຊ່າງກະເລີ່ມເຮັດ ມີແຕ່ວ່າຢາກໃຫ້ນ້ອງເດີມຫັ້ນນະ ຂອບຄຸນ FC ຜູ້ໃຫຍ່ໃຈດີນະ ຜູ້ທີ່ຊ່ອຍເຫຼືອນ້ອງຫັ້ນນະ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນທີ່ຊ່ອຍນ້ອງເດີມກັບນ້ອງເດັ່ນ. ໂດຍ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍ ປະມານນີ້ແຫຼະພີ່ນ້ອງເນາະ. ມື້ອື່ນກະບ່າວເຈັບກະຊິໄປກັບນ້ອງເດີມກັບບ່າວຕູນພີ່ນ້ອງເນາະ. ແມ່ນໆ. ຄືບໜ້າເປັນຈັ່ງໃດ ບ່າວເຈັບກະຊິອັບເດດໃໝ່ມື້ອື່ນພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວເຈັບກະຂໍໂຕກັບກ່ອນພີ່ນ້ອງ ເພາະວ່າບ່າວເຈັບກະຊິລົງທົ່ງຫວາຍ ເພາະວ່າມີ FC ຜູ້ໃຫຍ່ໃຈດີເພິ່ນຊ່ອຍເຫຼືອນ້ອງຮຳ ແລ້ວກະນ້ອງຫຍັງເນາະ ລືມຊື່ແລ້ວ. ມີແຕ່ວ່າເຮົາໄປເບິ່ງນຳກັນເລີຍ ເພາະວ່າແມ່ເພິ່ນກະໂທມາຫາວ່າຊິມາຮັບນ້ອງເພິ່ນເນາະ. ແມ່ເພິ່ນກະຊິຂອບອົກຂອບໃຈທີມງານເຮົາທີ່ໄປຖ່າຍທຳມື້ນັ້ນ. ປະມານນີ້ແຫຼະພີ່ນ້ອງເນາະ. ເອົາ ບ່າວເຈັບຂໍໂຕກ່ອນເນາະ ບາຍບາຍ. ບາຍບາຍ. ເອົາ ພີ່ນ້ອງເນາະ ຕອນນີ້ບ່າວຈິບກໍຂໍລາກັບກ່ອນພີ່ນ້ອງເນາະ. ຢ່າງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະກະ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈນ້ອງເດີມ ບ່າວຕູນ ບ່າວເຈັບ ແລະກະທີມງານເນາະ. ຢ່າງໃດກໍຂໍໃຫ້ຢູ່ດີມີແຮງເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ສຸຂະພາບແຂງແຮງ ລ່ຳລວຍໆເນາະ ຕະຫຼອດປີຕະຫຼອດໄປເນາະ. ເອົາ ຕອນນີ້ບ່າວເຈັບຂໍໂຕກັບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.